ມາສອງໂຕນະ ຍິງໂຕຜູ້ນະ ແຕກແຕ່ດອກ. ໂອ້ຍ ໂອ້ຍ ປາດ ເຂົ້າມາສອງໂຕເລີຍ. 7 ໂມງມັນເຂົ້າມານະ. ເອີ ເອົາໄວ້ຢູ່ນີ້ເນາະ. ພີ່ ກິນບາງເທື່ອ ປາ ປະມານ 3-4 ໂລພຸ້ນນະ. ກົກກັນໂຮຍ ໂກນໂຮຍນະ. ມອມຢູ່ຂ້າງນີ້ເບິດ. ຕົວຜູ້ແຫຼະ ມີອັນຕົວຂາວໆຢູ່ໃນແມ່ນບໍ່? ແມ່ນ ໄດ້ສອງໂຕ ໜຶ່ງ ສອງ ສາມ. ໄອ້ຢາ ຕັ້ງ ຄົນກໍງາມ. ສະບາຍດີພີ່ນ້ອງ ສະບາຍດີຍາມແລງ. ມື້ນີ້ເປັນມື້ທີ່ກັບບ້ານບໍ່ໄດ້ ມີໃຜມາຮັບ. ປາຄືຊິຍັງຢູ່ຕອນນີ້ ບໍ່ທັນລົງເບິດດອກ. ຖືວ່າປານີ້ຂຶ້ນ ໜ້າຈະຂຶ້ນໄປຮອດພຸ້ນແຫຼະ ບ່ອນສູງສຸດພຸ້ນແຫຼະ ບ່ອນວັງໃຫຍ່ຫັ້ນ. ຕະກີ້ເຫັນຢູ່ແລ້ວນີ້ ຖ່າຍບໍ່ທັນ ແຕ່ວ່າຂຶ້ນໄປແລ້ວ ປາຂຶ້ນໄປຮອດພຸ້ນແລ້ວ. ຕອນນີ້ໃນໃຈນະຢາກໄປຫາແລ່ນ ແຕ່ວ່າໝາບໍ່ເດືອນນີ້ບໍ່ໄປນຳ ມັນຢ້ານ. ໄປມື້ເຊົ້ານີ້ກະພໍດີເມື່ອຍລ້າໆນະ ໄປດຽວໜຶ່ງມັນກະກັບບໍ່ຄືນເຈົ້າຂອງ. ໄປກະໄປສອງໂຕ ແລ້ວໂຕໜຶ່ງກັບ ໂຕໜຶ່ງກະກັບຄືກັນ. ຈັກຊິເຮັດຈັ່ງໃດບາດນີ້ ໄປຫາກິນ ຈັກໜ້ອຍກະກັບແລ້ວ. ບໍ່ມີໄຟສາຍ. ຄັກໆອີ່ຫຼີ ຄັນຫ້ວຍໂຕບ່ອນເຄີຍເອົາຢູ່ລຸ່ມຢູ່ເທິງນະ ໜ້າຊິໄດ້ຫຼາຍກວ່ານີ້ ຫ້ວຍນັ້ນ. ຫ້ວຍນີ້ມັນເອົາຍາກແດ່ ກັບປາຂຶ້ນມັນກໍບໍ່ເຫັນຢູ່ນີ້ນະ. ອາກາດນີ້ນິ່ງຄັກເລີຍ ອາກາດນີ້ ບໍ່ມີລົມຈັກເມັດເລີຍ. ເບິ່ງກັງຫັນກໍຊື່ຢູ່. ຕອນແລງເປັນຕາຕຸ່ມຕອມ ຕຸ່ມຕອມເລີຍປາຕົວນີ້. ເສຍດາຍເດ້ ເສຍດາຍບໍ່ມີມອງຈຸ່ມ ໃສ່ໄວ້ລັດປາກຫ້ວຍໄວ້ນີ້ ຈັກ 2 ເຊັນ. ມອງເຮົາກໍເພເບິດ ຂາດເບິດ ນຳເຮັດວັນນີ້ ເພາະມັນມາບໍ່ທັນ. ມັນແປງບໍ່ທັນ ມາແບບບໍ່ທັນຕັ້ງໂຕນະ. ທຳອິດຝົນຕົກ ຄິດວ່າຊິຕົກບໍ່ແຮງ ບັດແລ້ວທັງຕົກທັງລົມ ແລ້ວແນະນຳບ່າວພາງບໍ່ໃຫ້ລາວກູ້ມອງ ເພາະວ່າເບິ່ງຕົ້ນໄມ້ນີ້ມັນຫຼາຍ ມັນດອກ ສ່ຽງຢ້ານມັນຜຸໃສ່ຫົວ ຕົກໃສ່ຫົວ ໃສ່ຫາງ ໃສ່ເຮືອ ມີແຕ່ແນວເພແນວເສຍຫາຍ ກໍເລີຍວ່າຢ່າມັນແຫຼະ. ມອງເຮົາສາມາດຊື້ໃໝ່ໄດ້ນະ ເຂົາເຈັບເປັນເອັນອຸ່ນມານະມັນຍາກ ກໍເລີຍພາກັນປະ ດ່າງເຄິ່ງນະຖິ້ມເລີຍ. ແຕ່ກະໂຊກດີຢູ່ ຍັງໄດ້ປາຫຼາຍຢູ່ມື້ເຊົ້ານີ້ ໃສ່ເທົ່ານີ້ແຫຼະ ກໍພໍໃສ່ ໂອ້ ສາມດ່າງ ບໍ່ມີແຕ່ຂີ້ເຫຍື້ອ ມີແຕ່ໄມ້ເຕັມຢູ່. ສະບາຍດີສາວມອນ. ໂດຍ ສະບາຍດີ ກະຕື່ນນອນ. ສະພາບແຕ່ລະຄົນເນາະ ໂອ້ຍ ຈຸອ້າຍເພິ່ນກໍບໍ່ທັນໄດ້ຕື່ນນອນ ພາກັນໂກນຊ່ຳອຶ່ງຢູ່. ໂອ້ ກາດ ໂກນກາດແຕ່ລະຄົນ ຂ້ອຍບໍ່ເດືອນ ອ້າຍເພິ່ນ ຕອນນີ້ມີແຕ່ ບໍ່ເດີນນອນ ບໍ່ໄດ້ໂກນ ບໍ່ ບໍ່ ມີແຕ່ອ້າຍມັນໂກນ. ອ້າຍຫຍັງເກາະ ເພິ່ນນອນອູ່ນະ ນອນເປ ແອນ ແອນໄປແລ້ວ ກັບເຈົ້າ ຜູ້ສອງຄົນກໍໂກນ ຟັງເບິ່ງຂ້ອຍຢູ່ຫັ້ນ ກຶກກາກ ກຶກກາກ. ເມື່ອຍບໍ່ຕື່ນນອນ ນິ່ງອີ່ຫຼີອາກາດເນາະ. ລຸກມາວ່າຈະໜຶ້ງເຂົ້າ ໂອ້ຍ ຢ່າພາ ຈະໃສ່ມອງເດ້ ໃສ່ເບັດໃສ່ມອງຄັກເລີຍແທ້ ເບິ່ງນະ. ປາໄດ້ຕີງນະ ຈືນ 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 ປາໄດ້ນະ. ແບບພາຍເອົາພີ່ນ້ອງເອີຍ ມັນຈະງ່າຍ. ຢາກໃສ່ມອງ ມອງກະຂາດໝົດເລີຍ. ນຳເຫັດຫົວນີ້ນະ ແລ້ວກະມີແຕ່ຂີ້ເຫຍື້ອ. ຊິລອງໃຊ້ເບິ່ງສາວໝອນວ່າຊິໄດ້ຫຼືບໍ່ ຊິໄດ້ໃຊ້ໄດ້ຫຼືບໍ່. ບໍ່ໄດ້ຊ້ອມຊ້ຳ. ປັ້ນເຂົ້າປັ້ນນ້ຳກ່ອນ ແລ້ວຈຶ່ງພາສາວໝອນໄປໃສ່ມອງ. ບໍ່ຮູ້ໃສ່ໄດ້ສ່ຳໃດ. ໄດ້ກິນເຂົ້າເດີ. ກິນເຂົ້ານຳກັນມາ. ເຂົ້າທ່ຽງ. ເຂົ້າທ່ຽງ. ກິນເຂົ້າທ່ຽງຕອນແລງ ກິນເຂົ້າແລງຕອນດຶກ. ຕອນດຶກ. ຕອນນີ້ບໍ່ແມ່ນ ປະມານ 6 ໂມງແລ້ວ. 6 ໂມງແລ້ວ. ໃສ່ມອງນີ້ບໍ່ຮອດໃສ່ຄ່ຳແລ້ວ. ບໍ່ມີໄຟສາຍນະ. ບໍ່ມີໄຟສາຍ. ມີຢູ່ໄຟສາຍນະ. ບໍ່ມີໄຟ. ໄຟສາຍຕົວຈັບເອົານະ. ບໍ່ ໄຟສາຍຕົວຈັບເອົານະ. ບໍ່ໄດ້ ບໍ່ແມ່ນໄຟສາຍຕົວຖືໃສ່ຫົວນະ. ຊິເປັນຫຍັງ ເຈົ້າເອົາກະເຈົ້າ. ເຈົ້ານະໃຊ້ໄດ້ ຂ້ອຍໃຊ້ບໍ່ເປັນ. ຂ້ອຍໃສ່ຫົວບໍ່ໄດ້ ໃສ່ຫົວໄດ້ຢູ່ ເຊີລະຂ້າງລະຂາເຮັດກິນ ເຊີໄດ້ຢູ່ ແບບຄືເຈົ້າວ່າ ພາໄປປ່າເຍີະບໍ່ໄດ້. ເປັນຫຍັງ? ເປັນຫົວ. ເລືອດບໍ່ແລ່ນ. ບໍ່ແມ່ນ. ເປັນຫຍັງ? ແບບເຊີເຮິງມີໄດ້ນະ. ຂຽດຮ້ອງ ອື່ນກໍຮ້ອງເລີຍ. ທົ່ງນີ້ບໍ? ອຶ່ງອ່າງ ອຶ່ງອ່າງ. ກົບກໍຕາຍລະ ມື້ອື່ນໝົດລະ. ເອີ ມັນຕາຍໝົດແລ້ວ. ກົບຕາຍມັນບໍ? ຕາຍຕົວໜຶ່ງ. ຍັງໄດ້ເບິ່ງ ເຂົາບອກເທາະທຸກຢ່າງຄືນ ກໍໄດ້ເທາະຢູ່ເຈົ້າກະ ໝໍ້ຮ້ອນໆນະ. ບໍ່? ຮ້ອນເອີ ເຊື່ອໝໍ້ເບິ່ງແດດສ່ອງ. ເສຍດາຍເນາະ. ນ້ຳນີ້ນ້ຳເຂົາອັດເຂື່ອນ ນ້ຳເຂື່ອນນະ ບວກໃສ່ກັບອັນຝົນຕົກ ນ້ຳຂຶ້ນເລີຍ ເພີ່ມຂຶ້ນ. ພາສາວໝອນໄປໃສ່ທາງພຸ້ນແຫຼະ ຝົນຊິຕົກກໍບໍ່ຈັກນີ້ນະ. ມາແລ້ວ ມາທາງນີ້ ຄ່ອຍມາທາງນີ້. ເບິ່ງຂີ້ເຫຍື້ອນີ້ຫຼາຍ ຄັນລົມນີ້ ໂອ້ ເຕັມມອງ. ໂອ້ ຕື່ນເພິ່ນ. ບໍ່ຕື່ນນະເລີຍ ຈະເບິ່ງນ້ຳເຊາະລົງມາເນາະ. ປ້າ ຈົນຕື່ນເລີຍ. ຄືເຈີບ່ອນເຮົາເຫັນອັນນັ້ນ ຕູ້ແຊ່ຫັ້ນເນາະ ຈົນວ່າໄຫຼອອກໝົດເລີຍ ດິນເລິກກາຍໂຮເລີຍເນາະ. ໄດ້ຈັດໃຫ້ພໍ່ເຖົ້າມັກປາ. ໃຫ້ແນ່ລູກເຂີຍມັກຫາ. ບໍ່ແມ່ນມັກປາ ແຕ່ກິນແນວອື່ນບໍ່ໄດ້ ແມ່ນບໍ່? ແມ່ນ ໝູເຫັດເປັດໄກ່ ແລ້ວກໍປາໄປຕົ້ນແລ້ວເນາະ. ກິນບໍ່ໄດ້. ຍິ່ງອາຍຸເຍີະ ພະຍາດຍິ່ງເຍີະ. ປ້າ ຮອດພີ້ເລີຍຂີ້ດິນເນາະ. ເວົ້າຫຍັງຮອດນີ້ ມອງເຮົາຢູ່ພຸ້ນຍັງຖືກເຕັມເບິດ. ໂອ້ ລົມມາແລ້ວບັດນີ້ ໃສ່ມອງເຮົາກໍແລ້ວນະ ໃສ່ມອງແລ້ວ ແລ້ວກໍເບິ່ງເບັດຕໍ່ນີ້ ມອງໃສ່ດ້ານໜຶ່ງ ລົມມາແຮງບັດນີ້ ລົມມາຕອນກາງຄືນບັດນີ້ ມັນຢ້ານຝົນແລ້ວ ບໍ່ຊັ້ນທາງບ້ານຄືຊິຝົນຕົກ. ນີ້ກໍຫຼຸດເພື່ອນບໍ່? ແທ້ໆ ແນ່. ເອີ ຖືກກັນແມ່ປາເຄິງ. ຕົວນີ້ຄືຊິສະໝ້ອຍ. ຕາຍແລ້ວບໍ່? ຍັງ. ຕາຍແລ້ວ ຄືຕາຍວະ? ຢາກຫາຍໃຈແລ້ວຕາຍ. ລຸ້ນດັງຕໍ່ໄປບັດນີ້. ໂອ້ຍ ລົມ ລົມ ຂາ າຍກໍບໍ່ມີ ຕົວຂາຍກໍເບິດ. ຍັງດີດຢູ່ນີ້ ໂອ້ ຂຸດເດ້ ແອດ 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 ມັນປີກ ລົມນີ້ພັດລົງພັດຂຶ້ນ ລົມທັງລົມບ້າເລີຍ. ລົມພົ້ນຈະມາ ພາຍຸ ນີ້ ໂອ້ຍ ຄຶ້ມມັນທາງບ້ານ ສຽງກົບ ຢາມເບັດໄວໆເດ້ພາຍຸ. ແລ້ວ ແລ້ວ ເກັບໃສ່ໄມ້ຄືເກົ່າ ບໍ່ ບໍ່ວາງຢູ່ໄມ້. ເບິດສາມດ່າງແລ້ວບັດນີ້ ສາມເຊັນນະ. ໂອ້ ໂອ້ ປາເຄິງ ປາເຄິງໃຫຍ່ອີ່ຫຼີ. ມາເຊີ ຫຼຸດ ປາຫຼຸດ ມັນເຄິງຫຼຸດ. ເບິດລະ ສາມເຊັນບັດນີ້. ລອງເບິ່ງ ຄັນຝົນບໍ່ຕົກຈັກໜ້ອຍ ອາກາດນິ່ງ ຈຶ່ງຢາມເບັດ ຢາມມອງ ຢາມເບັດ ບໍ່ແມ່ນ ຢາມມອງ ເດ ຊິເອົາມາ ປາຖືກມອງ ເອົາມາຕາມເອົາເບັດ. ພາກັນໃສ່ມອງລຽບຮ້ອຍ ແລ້ວກະຢາມເບັດລຽບຮ້ອຍ. ຂຶ້ນນີ້ໄດ້ບໍ່? ແມ່ນ ພາສາວມອນລອງການປາຕາມຫ້ວຍບໍ່ເຫັນ ປາໜ້າຈະລົງມາແລ້ວ ຂຶ້ນບໍ່ຫຼາຍ. ຄົນອື່ນລະພາໄປຊັອບປີ້ ພາໄປຊຸບເປີມາເກັດ ໄປຫັ້ນໄປນີ້ ເຮົາລະພາເລາະຫ້ວຍເລາະຮ່ອງ. ນີ້ໆໆ ຟັງສຽງອຶ່ງຍັງຍິນຢູ່. ບໍ່ໄດ້ ປັບໄປທີ່ນີ້ ນາຍພານຜູ້ຍິງນີ້ມັນຕ້ອງໄດ້ ມັນຖືກວ່າ ຄຳສັນມັນກໍຕ້ອງໄດ້ ທຳມະດາ ນ້ອງມາກໍ ມາກໍໄດ້ຜູ້ໜຶ່ງ. ໄປໄດ້ໃຫ້ແອນ ໄດ້ບໍ່? ບໍ່ໄດ້ຫຍັງ ຕາຍ ໄປຊື່ ບໍ່ເຫັນເນາະ ນີ້ເຮີ້ຍ ຖ່ານນະ ມັນລົມເດ້ເຮີ້ຍ ເຈົ້ານີ້ ນີ້ ຖ່ານນີ້ ເປັນໄດ ມານບໍ່ຕອນແລງນີ້ ອ້າຍ ໄປຕອນແລງນີ້? ມານເມົາ ມານເມົາ ເອົາສະເພາະດອກ ຕາລອຍໆຢູ່ນີ້ນະ ມານເມົາ ໂອ້ ເມົາແລ້ວ ໄປຕາຕຸ້ຍ ຈະບໍ່ໄດ້ໄປນຳ ຊິເວົ້າສູ່ຟັງເດີ ຖ້າເມົາກໍຢ່າ ຂ້ອຍກຽມຟືນແລ້ວ ຂ້ອຍຊິເຜົາອຶ່ງເຜົາ ໃຜເມົາກໍຢ່າ ຂ້ອຍກຽມຟືນແລ້ວ ຂ້ອຍຊິເຜົາອຶ່ງເຜົາ ອຶ່ງຫ້ອງມັນມືນີ້ນະ ອຶ່ງອ່າງ ອຶ່ງອ່າງ ສີ່ໂຕ ອຶ່ງຫ້ອງລອຍ ໂອ້ ໂອ້ ຂະໜາດວ່າ ໃຜພໍ່ບ້ານນ້ອງບໍ່ໄດ້ມານຳ ສາມມື້ສີ່ມື້ຍັງໄດ້ຢູ່ອຶ່ງນະ ດີ ດີ ອຶ່ງແຕ່ໃນຫ້ອງເລີຍ ກາງເວັນກໍຫ້ອງ ກາງຄືນກໍຫ້ອງເນາະ ຄືວ່າຊ່ຳນັ້ນແຫຼະ ເຮົາຈະຮູ້ ອ້າຍຜູ້ແຮງຄັກ ເພິ່ນເປີດທ້ອງອອກແລ້ວ ໂອ້ຍ ຄືອຶ່ງ ເປີດທ້ອງນອນ ບໍ່ພັງວ່າປ້າເບິ່ງອ້າຍຜູ້ນະ ຄັນໄປຖ່າຍນະ ມັນຕາຍຈາກຫົວເລີຍ ສຽງຮ້ອງມັນອຶ່ງຄື ທ້ອງຄືອຶ່ງຢູ່ນີ້ ເມົາໄປສອງຄົນ ຈັກໂມງໄດ້ນອນນະ ກາງເວັນນີ້ ດຽວເບິ່ງສອງຄົນ ຈັກຄົນເປັນສິບ ເປັງບັງເປັງ ບໍ່ຮູ້ວ່ານອນຈັກໂມງ ບໍ່ແບບກຳລັງຍາດກັນເວົ້ານະ ບໍ່ມີຄົນຟັງເດ້ ຍາດກັນເວົ້າ ເຮົາໄປອາບນ້ຳ ສຽງຢູ່ເພິ່ນ ເອົາເພິ່ນບໍ່ ບໍ່ເດືອນໄດ້ເມົາຄືກັນ ພໍໄດ້ຊຶມເຮົາ ບໍ່ໄດ້ເມົາ ຊຶມຊື່ ມານບໍ່ພັງ ໄດ້ຫຍັງນະ ໂອ້ ໂອ້ ຖືກຄັກອີ່ຫຼີ ໂດຍມັນກົງເດືອຍ ໂອ້ ເຂົ້າມາສອງໂຕນະ ຍິງໂຕຜູ້ນະ ແຕກແຕ່ດອກ ໂອ້ຍ ໂອ້ຍ ປາດ ເຂົ້າມາສອງໂຕເລີຍ 7 ໂມງມັນເຂົ້າມານະ ໃຫ້ບໍ່ ພີ້ ກິນບາງເທື່ອ ປາປະມານ 3-4 ໂລພຸ້ນນະ. ກົກກັນໂດຍ ໂກນໂຮຍນະ. ໂດຍ ໂດຍ ນີ້ບ່ອນນີ້ໂລດ. ທາງນີ້ໄດ້ໂລດ ທາງນີ້. ເອົາ ຮູ້ຈັກ ເຫັນບໍ່ເຈົ້າ ເຈົ້າບໍ່ທຳບຸນບໍ່ລະ? ເອີ ຕົວນີ້ບໍ່? ໂອ້ຍ ໂດຍ. ໂອ້ ກໍບໍ່ເທື່ອ ເຮົາເວົ້າແລ້ວ ລິງກິນເລີຍແຫຼະ. ບໍ່ ທາງນີ້ ນີ້ນະ ໂອ້ ນັ້ນໆ ເທິງໆ ນະ. ເຮົາຢູ່ທາງນີ້. ບໍ່ ນັ້ນນີ້ ນັ້ນນີ້ໂລດນີ້ ຕິດກັບ ບໍ່ໄດ້ໄກກັບບ່ອນເຮົາຢູ່. ໂກນໂຮຍບໍ່? ເອີ ກໍໄດ້ຍິນ. ໂອ້ຍ ໂກນໂຮຍ ແມ່ນລະ ໂກນລະ. ນີ້ໆໆ ເບິ່ງນີ້ນະ. ແມ່ນຫຍັງຄືເສັ້ນເລືອດກໍຂຶ້ນນີ້ນະ? ໂອ້ ດີໃຈ ສັ່ນປານນັ້ນພຸ້ນບໍ່? ສະບາຍດີພໍ່ແມ່ພີ່ນ້ອງ. ອໍ ພິລຶກອີ່ຫຼີ. ມັນເຂົ້າມາສອງໂຕ ຮຽງຊ່ຳນີ້ແຫຼະໃຫຍ່ນະ. ບໍ່ ແມ່ນ ບໍ່ແມ່ນເຂົ້າຫ້າໂຕບໍ່? ສອງໂຕ. ມັນໄປຕາມດິນນະ ເລືອກຍິງເລີຍ. ໃນຄລິບນະ ຈົນເອົາໂທລະສັບຊູມກ່ອນ. ຊ່ຳນີ້ເລີຍ ເຫັນບໍ່ນີ້ອ້າຍ? ຊ່ຳນີ້ເລີຍ ຄືກັນກັບເຫັນວ່ານີ້ເລີຍ ຊ່ຳເປະໆ ທຸກຢ່າງເລີຍນະ. ໄດ້ເຫັນອົມ ປາດ ຍັງເຊັນຍັງສັ່ນຢູ່ນ້ອງຂ້ອຍນີ້. ບໍ່ທຳມະດາຢູ່. ປາ ລະວັງໄດ້ເປັນລົມສະຫຼົບໄປເອົານ້ຳກ່ອນໄດ໋. ໄປໃຫ້ຊ່ອງໂຕເອງກະເຕັກເນາະ. ນີ້ ຂົນມັນນະ ເປັນອົມໂຕບັກໃຫຍ່ປະມານ 4 ໂລແລ້ວນີ້. ເບິ່ງຫາງມັນ ຈັດບາງລົວບໍ່ມີ ຊ່ຳກັບບໍ່ແຮງເຫັນວ່ານີ້ເລີຍ ຊ່ຳກັນເລີຍ ເປະໆ ເລີຍ. ພໍແລ້ວ ຊ່ຳນີ້ກໍໂອເຄ. ໂຕເຫັນກິນຍັງບໍ່ ໄດ້ເຫັນຫຼາຍຢ່າງເນາະ ເຂົ້າປ່ານີ້. ເຫັນກໍເຫັນ ຫາກໍເຫັນບໍ່ນີ້ນະ? ມື້ໜ້າຊິໄດ້ເຫັນຊ້າງແລ້ວມື້ໜ້ານີ້. ບໍ່ ບໍ່ເອົາໃຫຍ່ຂະໜາດນັ້ນ. ບໍ່ ຊ້າງຢູ່ໄທມີເຂົາລ້ຽງນະ. ເຫັນແລ້ວ ນະຄອນພະນົມທັງຫຼາຍ. ເປັນເດ້ ຜ່ານເຮງເຍາະເມ. ເມົາແມ່ນຄິດຮອດເມຍບໍ່ອ້າຍ ເມົານີ້ນະ? ຄິດຮອດຢູ່ ພໍດີແລ້ວ ແລ້ວມັນຊິໄກ ຢ່າມັນ ຢ່າມັນ ອົດເອົາ. ເບິ່ງຕານີ້ກໍມຶນບໍ່ຂຶ້ນເລີຍຕານີ້. ຄິດຮອດແລ້ວອົດເອົາ. ມື້ເຊົ້ານີ້ເມົາບັງລົວ ບໍ່ແມ່ນເມົາກະໂຮງໝໍ ມື້ນີ້ຊິເມົາເຫັນແລ້ວບັດນີ້. ຢ່າມັນ ຢ່າມັນ. ແຕ່ຜູ້ນີ້ຍັງຊື່ໃສຢູ່ເນາະ. ໂອ້ຍ ສະບາຍ ເບິດລິດລະ ເບິດລິດ. ບ່າວແຮງກຳລັງເຄຍເອົາຖ່ານ ກຳລັງເຄຍເອົາຖ່ານ ພໍດີບ່າວພາງມາຮອດ ໄດ້ເຫັນນີ້ ຖ່ານງາມນີ້ ຖ່ານນີ້ ເຮົາເຄຍແລ້ວເຮົາກໍເອົານຳດັບ ແລ້ວກໍປະໃນກະສອບນີ້ ໄດ້ສອບນ້ອຍເຕັມແລ້ວນີ້ ເພາະບໍ່ໄດ້ຊື້ຢູ່ເຮືອນນະ ເພາະຈະໄດ້ມັນກະ ເຂົາເຈົ້າຈູດຖິ້ມໝົດແລ້ວມັນຕາຍ. ພີ້ ເອົາອອກມາເບິດນີ້ ໄດ້ສອງສອບພໍ. ເພາະເທົ່ານີ້ຫຼາຍບ່ອນທີ່ເຂົາເຈົ້າຈູດນີ້ ເບິ່ງມີແຕ່ຖ່ານກອງຢູ່ ຝົນຕົກມື້ວານນີ້. ໄມ້ເຮົາເຄາະ. ຄົນກໍງາມ ເຮັດກິນກໍແຊບ. ບໍ່ແມ່ນ. ບໍ່ຢ້ານມົດ ເຈົ້າໃສ່ຫຼາຍໆ ແລ້ວເກືອ. ໃສ່ກັບອັນມົດສົມ ລອງພັງຄືໃສ່ຕົວນັ້ນເນາະ ແກງປາກົດໃສ່ມົດສົມ ມີເປງພ້ອມ. ປາເຕັມໝໍ້ ປາເຕັມໝໍ້ເລີຍ ປາກົດຫ້າໂຕ ພົດກໍບໍ່ຮູ້ເລີຍ. ຫ້າໂຕບໍ່? ກວ່າບໍ່ ເຂົາເວົ້າ. ຊິນອນກໍນອນນີ້ບໍ່ ຫຼືນອນຫັ້ນເລີຍ? ນອນນີ້ແຫຼະຄັກ. ນອນນັ້ນບໍ່? ນອນນີ້ບໍ່? ຜູ້ໆ ລ່າງຢູ່ພຸ້ນ. ເອົາ ຕຳເລີຍ. ຂ້ອຍຊິລົດຕຳເຈົ້າກໍ ຕັ້ງໂຕະຫາກິນເຂົ້າກິນນ້ຳບັດນີ້ ແດງກໍຫາຢູ່ຫາກິນ. ເອັນນີ້ກໍສະບາຍແລ້ວເດ້ ຂ້ອຍມື້ເຊົ້າ ຫວານນີ້ ມື້ເຊົ້ານີ້ ຜູ້ຖືລົງລ່າງຢູ່ໂຫ້ຍບໍ່ ໜັກໜຶ່ງ. ເທໄປເລີຍ ເທມື້ຂາຍເບຍຢູ່ອັນນັ້ນແຫຼະ ຂາຍເຄື່ອງຢູ່ເຄື່ອງຫຼິ້ນນັ້ນ. ເຮັດໃຫ້ເຂົາຂຶ້ນບໍ່? ບໍ່ ມັນຄົນເມົານີ້ເນາະ ເຂົາໃສ່ບໍ່ສະຕິຄືເຮົາ. ຊື້ 860,000 ກໍໄດ້ນະ ຊຸດໜຶ່ງນະ ຕັ້ງຫົກໜ່ວຍ. ແມ່ລືມເອົາຫົວໂບແຫ້ງໃສ່ແກງເລີຍ. ໃຜໄດ້ຂາຍມັນນະ. ສະອາດກິບບັດນີ້ ຮຽບຮ້ອຍ. ຄືນນີ້ແກງປາກົດ ຕົ້ມປາກົດ ແກງປາກົດ ເຕັມໝໍ້. ອ້າວ ສຽງອຶ່ງກໍຍັງບັນເລງຮ້ອງຢູ່. ເອົ້າ ຜູ້ໄປອາບນ້ຳລະງຽບແລ້ວບັດນີ້ ລະວັງນະບໍ່ພັງ. ເອົາ ເຂົາບໍ່ເອົາໄປສ່ອງເບິ່ງ. ແຕ່ວ່າບຸກໆ ເຫັນແຕ່ຄົນຂີ້ຟູຂ້າງລ່າງເລີຍ. ເສັດ ພານເກີດເປັນພານຂີ້ເມົາແລ້ວບັດນີ້. ຝຸ່ນມາແລ້ວ. ເອີ ມາແລ້ວ. ຄັນບໍ່ມານີ້ພາລົງມາໄອ້ເດືອນ. ຄືດຽວວ່າຕັດໄມ້ໄປ. ເຫຍື່ອເນາະ ເມົາ ເມົາແລ້ວເຫຍື່ອເນາະ. ຜູ້ມາແລ້ວ ມາແລ້ວ ພານເກີດມາແລ້ວ ພານເກີດຂີ້ເມົາແລ້ວບັດນີ້. ເອີ ໂຫແລ້ວ ເມົາ ເມົາເຫຍື່ອ ໂອ້ ປ່ຽນຊ່ອງເດີ ມາເມືອງນອງນີ້ ພານຂີ້ເມົາ ໄປຫາກິນກໍບໍ່ໄດ້ໄດ້ຫຍັງ. ເອີ ກັນໃນພານອຶ່ງບໍ່? ອຶ່ງເພິ່ນໄດ້ຢູ່ບໍ່? ເອີ ໄດ້ຢູ່ອຶ່ງເນາະ. ໄດ້ຢູ່. ໂອ້ຍ ເຫັນແຕ່ຫ້ອຍເນາະ. ໂອ້ຍ ໄອ້ມື້ນີ້ໄປນຳຫ້ອຍ ມັນຈັບຕົວມັນໄດ້ເດີ. ບໍ່ເກົ່າແຫຼະ. ເບິ່ງຍາຍັງເຊຢູ່. ອັນເວົ້າພານຫ້ອຍໃຫ້ໄປ. ເອີ ຢູ່ ເອົາແລ້ວ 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 ກິນຝີມືສາວຄູອີກແລ້ວບັດນີ້. ເອີ ຮ້ອງຢູ່ໄທເນາະ ສອງມື້ ສີ່ມື້ເລີຍ ສີ່ຄືນເລີຍ. ຮ້ອງຕະຫຼອດ ຮ້ອງຕະຫຼອດ. ໄດ້ເດ້ 30 ໂຕ. ເອີຍ ອຶ່ງຕົ້ນໄມ້ ຈັບຕົວນີ້ ເອົາໄວ້ຮ້ອງມື້ໜ້າບໍ່? ຕົ້ມປາກົດໃສ່ໝາກເລັ່ນ. ອ້າວ ຝົນມາເລີຍ ໄປທາງກິນເຂົ້າແລ້ວເຮົານີ້ເນາະ. ພໍດາວຢູ່ ດາວຫູ ແຕ່ຟ້າຍັງບໍ່ແຈ້ງເທື່ອເດີບໍ່? ໂອ້ ໃຫ້ມັນເຢັນ. ເອີ ຕົ້ມເລີຍນະ. ມີຫ້າຄລິບ ສີ່ຄລິບ. ໄອ້ຢາ ທາງຢູ່ຈັ່ງໃດ ນອນຕົກຊ່ວງ. ເອົາ ບັດນີ້ສຸກຮຽບຮ້ອຍແລ້ວ ສຸກຮຽບຮ້ອຍແລ້ວ. ແຊບບໍ່ແຊບກະແຊບໄປກ່ອນ. ເມຍເຮັດ ເມຍເຮັດ. ຕົ້ມປາກົດສົມໃຈເນາະນີ້ເນາະ. ກິນແຕ່ເຊົ້ານີ້ ບໍ່ໄດ້ກິນ. ມື້ເຊົ້ານີ້ເຮັດຫຍັງກິນເກາະ? ຫາກະພາສາວມອນມາແບບມາກັນຫຼາຍໆຄົນແບບນີ້ນະ. ມື້ກະມາຫຼາຍຄືກັນເນາະ ມາກັບຫຼານລູກບໍ່ເດືອນນະ ຫຼາຍຄົນຄືກັນຮອບນັ້ນ. ຫຼາຍ ມີນ້ອງດາ ຫຼານຈັນມາເນາະ. ເບົາ ເບົາພານ ແລ້ວກະເດັກນ້ອຍ ອັນນັ້ນ ບໍ່ແມ່ນເກົ້າຄົນບໍ່ຈັກຈົນຕອນນັ້ນ. ແມ່ນ ອີກຊ່ວງໜຶ່ງກໍຫຼາຍເນາະ ອັນນັ້ນມີອັນນັ້ນ ອ້າຍໃໝ່ເດ້ເນາະ. ແມ່ນ ຊຸດນັ້ນບໍ່ຫຼາຍຢູ່ນັ້ນ ພັນໄມ້ ຂ້ອຍເຈົ້າຫ້າ ເອີ ແປດບໍ່ ແປດຫຼືຫົກ ເບິ່ງຄົບເດືອນກະຫ້າຄົນ ສີ່ ຫ້າ ຫ້າ ແປດ ສ່ຳກັນກັບມື້ນີ້ ມີແຕ່ຮອບນີ້ລະມານອນສາມຄືນເນາະ ແຕ່ເທື່ອມີແຕ່ສອງຄືນແລ້ວກະກັບ ມື້ອື່ນເຂົາບໍ່ມາຮັບເດ້ ສີ່ຄືນ ຫ້າຄືນ ທິດໜຶ່ງແລ້ວບັດນີ້. ໄປຍ່າງມື້ກ່ອນນະ ບໍ່ ໂທຜູ້ບ່າວມາຮັບເນາະ. ໂທຜູ້ບ່າວແລ້ວກະຫັນໄດ້ມາຮັບ ເອົາໂດຣນມາຮັບ. ສຸກຮຽບຮ້ອຍ ໂອ້ ຂ້ອຍເສີ ປາ ປາແຊລມອນ ປາ ປາແຊລມອນໄດ້ເສຍ ຮຽບຮ້ອຍ ຕັກແລ້ວ ກິນເຂົ້າກິນນ້ຳແລ້ວກະນອນ. ມື້ນີ້ກະພັກຊາກແບັດຕັ້ງແຕ່ຈັກໂມງວະ? ແມ່ນແຕ່ 1 ໂມງບໍ່? 1 ໂມງເຄິ່ງ ຈົນຮອດ 5 ໂມງປາຍ ບັດໃສ່ມອງພັດຍາກບັດນີ້ ມືດ. ຕອນພໍດີໃສ່ມອງພັດນອນແຕ່ລະຄົນ ເມື່ອຍເດ້ ມາຢູ່ປ່າ ນອນເດິກ ຕື່ນເຊົ້າ. ໂອ້ ສຽງກົບນະ ບໍ່ມີໄຟສາຍເດ້ ຈັບກົບໃຫ້ພໍ່ເຖົ້າເນາະ ພໍ່ເຖົ້າຄືຊິແພງຄັກແລ້ວບັດນີ້. ເອົ້າ ຄືບໍ່ຈັບອັນນັ້ນ ເມຍກໍຄັນຂາ ຈັບແລ້ວເດ້ ກົບລອກໜັງນະ. ບໍ່ ຕອນນັ້ນຈັບເປັນກະສອບ. ແມ່ນນະ. ເອີ ຈັບ ຈັບ ຈັບແທ້ໆ ເບິ່ງ ນີ້ບໍ່? ບໍ່ ຫ້ວຍບ່ອນເຮົານອນຕອນນັ້ນນະ. ໂອ້ ບໍ່ນອນແຕ່ພຸ້ນ. ໂດຍ. ຈັບເປັນກະສອບໜຶ່ງ. ຕາຍຕົ້ນລະລອກຜູ້ດຽວນະ ພໍ່ເຖົ້ານະ. ລອກໜັງຍາກເນາະ. ໃຫ້ລູກເຄີຍລອກ ບໍ່ໄດ້ລອກແລ້ວ ບໍ່ໄດ້ກິນກົບລອກໜັງເນາະ ຄັນກົບນີ້ລອກຈັບໃຫ້ຢູ່. ຄັນຂາດ ຄັນຈະກິນແຊບ ປີ້ງແບບນັ້ນ ປີ້ງເປັນໂຕເລີຍ. ກິນໜັງໆ. ສາມຖ້ວຍພວກນີ້ນະ. ສອງ. ເອີ ສາມຖ້ວຍໄປແລ້ວ ເຫຼືອໃນໝໍ້ຍັງຫຼາຍໆ. ເຕັມເນາະ ເຕັມໝໍ້. ຄັນຂາດນີ້ພັດບໍ່ຄືຄົນອື່ນ. ມາຮອບນີ້ແບບມານຄົບເນາະ ໄດ້ຫຼາຍຢ່າງອີ່ຫຼີ ຄົບເລີຍ ເຈົ້າບໍ່ເຫັນເຄີຍກໍເຫັນ ບໍ່ມີໄດ້ ຈັກໜ້ອຍກໍໄດ້ພານແລ້ວຈັກໜ້ອຍນີ້ ມື້ອື່ນກິນພານອີກ ຈັບແລ້ວກໍ ແຕ່ເຈົ້າຄືຊິກິນບໍ່ໄດ້ເນາະພານເນາະ. ກິນເດີ. ຢ້ານວ່າມັກແບບອັນກ້ອຍກະປ້ອມແບບນີ້ບໍ່? ລູກສາວນະປະມານອາຍຸ 15 ປີນັ້ນແຫຼະ. ພາສາວມອນມາກິນ ອັນໃດກໍຄັ້ງແລກຂອງສາວມອນເບິດນີ້. ຕົ້ມ ພໍ່ມັນບອກຕາຍເລີຍ ຕາຍເບິດສອງເລີຍ. ຕົ້ມຫຼາຍຢ່າງອີ່ຫຼີເດ້ ຮອບແລງນີ້ ຫາເຂົ້າແຕ່ລະມື້ນີ້ ແຕ່ເຊົ້າແລງນີ້ ທຽບເປັນເງິນນີ້ຫຼາຍແສນເຕີບ. ຮັບບໍ່ທັນລະບໍ່ ຄືອັນນີ້. ອັນນີ້ຄືຕົ້ມໂຮງໝໍມື້ເຊົ້ານີ້ ຕົ້ມປາກົດ ມາ ມາ ຂົ້ວໄຂ່ ມາ ພີ່ນ້ອງມາ ແຊບໆ ອໍ ກິນເຂົ້າ ບໍ່ນັ່ງເລີຍ. ນັ່ງບໍ່ໄດ້ແລ້ວບັດນີ້ ຕາລອຍຢູ່ນີ້. ບໍ່ ສົດຮ້ອນໆນີ້ໄດ້ແຮງແລ້ວ. ມື້ໜ້ານີ້ ເບິ່ງ ກຽມເບິ່ງເຮົາຄອມເມັນ ເຮົາຊິຄອມເມັນວ່າ ສະບາຍດີນາຍພານຂີ້ເມົາ. ໄດ້ ວ່າຖອນເປັນຫຍັງ? ຖອນເປັນຫຍັງ? ຖອນກໍຖອນ ເຈົ້າເອີຍ ໜ້າເຮົາກໍຖອນ ເນາະ ອັນ ອັນຢູ່ບ້ານແຫຼະ ໄປເວະແລ້ວເມົາເມຫາຍ. ຫາເງິນຟູເດ້ ບໍ່ຫາຍ. ມີເຫັນເມໄປນຳ ເຫັນຟູພັດ ເທີບໍ່ໄດ້ອັນນັ້ນກິນມື້ເຂົາເດ້. ໂອ້ ໂອ້ ອັນ ບໍ່ຢ້ານນະ ມັນລຶກ ເຈົ້າແສນແນວນັ້ນເຮີ ອັນນີ້ເລື່ອງທີ່ ກິນ ກິນ ບໍ່ໄດ້ກິນ ມັນ 50 ຍັງຖືຢູ່ຂໍ ແກມອຶ່ງ. ຮະ? ແກມອຶ່ງ. ເຈົ້າບອກຂ້ອຍ. ນີ້ໆ ໃຊ່ບໍ່? ໂອ້ ແມ່ນວ່າຢູ່ເພິ່ນຊົດ ຍັງບໍ່ແລ້ວເດ້ ຍັງປີ້ງກະຮອກຢູ່ນີ້. ເບິ່ງໝູ່ເມົານະ ມີຄັກເນາະ ເບິ່ງໝູ່ເຈົ້າເມົານະ ຄືບໍ່ຄັກ ຄັກ. ກະຮອກຍັງຮ້ອນຢູ່. ນ້ອງໄຜ່ມັກກະຮອກ ມັກແຊລມອນ ມັກນົກນ້ອຍ ນົກປາລິວ. ເບິ່ງແລ້ວ ເບິ່ງແລ້ວ ໄປ ເອົາໄປ ຄຽງ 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 ຈະຕົກແລ້ວ ຄຽງ. ບໍ່ກັນເດ້ ບໍ່ກັນ ມື້ ມັນໄຫຼ ມື້ທີໜຶ່ງ ທີສອງ. ບັດອັນນ້ອງໄຜ່ໄດ້ມັກຫຍັງບໍ່ພັງ? ຢູ່ພາກໄອ້ ມັກປາ ຄືດຽວມັກເຈົ້າບໍ່ແມ່ນບໍ່? ມັກປາແຫຼະ ມັກເຈົ້າແຫຼະ ມັກປາກໍເອົາປາແຫຼະ. ແມ່ນ ກໍມັກຂ້ອຍຢູ່. ມັກເຈົ້າຫຼືເຈົ້າມັກລາວ? ກໍມັກລາວຄືກັນ ມັກຄືກັນ. ລາວມັກຂ້ອຍ ຂ້ອຍກໍມັກລາວ. ໂອ້ ຈຶ່ງເອົາກັນ ເນາະ ເອົາກັນໄດ້. ຕອນນີ້ຕົ້ມປາກົດກ່ອນກ່ອນ. ບໍ່ ແລ້ວມື້ໃດຊິເອົາແທ້ບັດນີ້ ຊິເອົາມາເຮືອນນີ້? ກໍບໍ່ຮອດ 10 ມື້. ບໍ່ຮອດ 10 ມື້. ເອົາ ຢູ່ກ່ອນນະຊັ້ນໄອ້ຜູ້ ຮະ ບໍ່ພັງຮັບໄພເມຍບໍ່ພັງນີ້. ຈັກມື້ກໍ ບໍ່ຮອດ 10 ມື້ ປະມານອາທິດໜຶ່ງນີ້ແຫຼະ. ບໍ່ຮອດ 10 ມື້. ໂອ້ໂຫ ເອົາແມ່ບໍ່? ແມ່ນ ເອົາເມຍມາເຮືອນ. ເອົາ ມາແລ້ວພໍ່ແມ່ພີ່ນ້ອງ ມື້ນີ້ເອົາແລ້ວນະ ເນາະ. ເອົາມື້ອື່ນໂລດນີ້ ຕອນຍັງຢູ່ນີ້ ເມົາກ່ອນຈັ່ງເມືອເນາະ. ຈະແມ່ນທຳມະຊາດອີ່ຫຼີເດ້ ກິນກໍຟັງສຽງນ້ຳໄຫຼພ້ອມ ສຽງຂຽດ ສຽງກົບ ກາງເວັນກໍສຽງກະຮອກ ສຽງຫຍັງຫຼາຍໆຢ່າງ ສຽງອຶ່ງນຳກາງຄືນນະ ກາງເວັນກໍສຽງອຶ່ງເຮົາກັນຫຼາຍໂຕ ໜຶ່ງ ສອງ ສາມ ສີ່ ສີ່ໂຕ ຮ້ອງກາງເວັນນະ. ບໍ່ເດີນກໍໂກນໄດ້ມື້ນີ້ນະ ເຈົ້າລະກ່ອນໝູ່. ຂ້ອຍກໍຍອມຮັບ ຂ້ອຍຊິໃຫ້ເບຍລັງໜຶ່ງໂລດ ໃຜຖ່າຍໄວ້ມື້ນັ້ນ. ແລ້ວຂ້ອຍໂກນ ກະຊັ້ນບໍ່ເຊື່ອບໍ່ເຫັນ. ຖາມນ້ອງໄພດູບໍ່ພັງ ນ້ອງໄພບອກໃຫ້ເຈົ້າຖ່າຍ ເຈົ້າຖ່າຍບໍ່ມື້ນີ້ນະ ບໍ່ເດີນໂກນນະ. ຂ້ອຍຍັງໄດ້ຍິນຢູ່ລະໂກນ ເຕັ້ນຈະລຸເນາະ ໂກນກາດ ໂກນກາດຢູ່ຫ້າໂຕນີ້ ຄັນຈັບມັນຈັກເທົ່າໃດແຍງນະ. ບໍ່ ເອົາ ບໍ່ ຄືວ່າຖ່າຍຄລິບຕອນ ຄັນຖ່າຍ ຄັນຖ່າຍເປັນ ຕອນເລື່ອງໆ ແມ່ນ. ຄືຈັ່ງຖ່າຍ ຄືຈັ່ງຖ່າຍຢູ່ກະຢ່າແລ້ວ ເຈົ້າມາປະຈານ. ເຮີ້ຍ ເຮົາໂກນບໍ່? ໂອ້ ໂກນເບິດເທົ່ານັ້ນ. ເອົາອັນນີ້ ຄັນຂ້ອຍໂກນແລ້ວ ຄັນອຶ່ງນີ້ ຂາຍເປັນໂລນີ້ ລາວໄດ້ເງິນຫຼາຍ ນ້ຳໜັກໃນຄັນອຶ່ງນີ້. ຕໍ່ໄປອ້າຍພູໄດ້ນ້ຳໜັກ ຄັນຂາຍເປັນໂລນະ ຄັນອຶ່ງນະ ອ້າຍພູເລີຍ. ໂຕນີ້ລະດັບລ້ານນະ. ຂ້ອຍນີ້ຫຼຸດ ຂ້ອຍ 50 ປາຍ ກໍສ່ຳແອດ. ເອົ້າ ອ້າຍ 50 ປາຍບໍ່? 60 ປາຍໂລ. ສູ້ເຮົາບໍ່ໄດ້ ເຮົານະ 63 ເຮົານະ. 65 66 ເຮົານະ. 60 ອ້າວ ເມື່ອກີ້ວ່າ 50 ປາຍ ບໍ່ ມາຕອນນີ້ວ່າ 60 ປາຍແລ້ວ. 60 ບໍ່ຜິດ ເອົາຜິດ 65 66 ນ້ຳໜັກໄດ໋. ບ້າ ວ່າ ກິນເຂົ້າກິນນີ້ໄດ້ຂຶ້ນເລີຍ. ມັນຕ້ອງ ໂຕເກືອບ 70 ພຸ້ນແລ້ວ. ບໍ່ 65 66 ບໍ່ຫຼຸດ ແຕ່ວ່າ ແມ່ນບໍ່ ອ້າຍ ແມ່ນຫຍັງຄົນໄທເອີ້ນ 20 ໂລ ຂ້ອຍກໍຍັງ 20 ໂລບໍ່? ແມ່ນ 20 ໂລກໍ 20 ໂລ. ຂ້ອຍຄິດວ່າອັນນັ້ນອີກໄດ້ 40 ໂລ ໄດ້ 20. ອໍ 20 ໂລ 20 ໂລ. 20 20 ໂລນັ້ນແຫຼະ. ໄທໄປຈັກ 20 ລາວໄປຈັກ 20 30 ລະ ບໍ່ ມີແຕ່ວ່າ 20 ໂລກັບ 20 ໂລ. ແຊບເນາະພັງ ເລືອກກິນໂລດອີ່ຫຍັງກະ. ມາເດີພີ່ນ້ອງ ກິນເຂົ້ານຳກັນ. ຈັກກະຮອກ ຈັກກະຮອກໝໍ ຈັກປາ ໄຂ່ປາ ເຫັນວ່າກິນມື້ອື່ນພຸ້ນແຫຼະ. ມາເດີ ມາເດີ ກິນເຂົ້າ. ຈະໂດຍ ກະມ່ວນກະບໍ່ເນາະ ຄຸ້ມຄ່າກັບການລົງທຶນເນາະ. ເກືອບຊິບໍ່ໄດ້ເຂົ້າປ່າແລ້ວຮອບນີ້. ຊາວມອນນະ ຮອບນີ້ນະບໍ່ໄດ້ເຊີນແລ້ວ ບໍ່ໄດ້ຊວນແລ້ວເດ້. ຂໍມານຳ ສະໝັກມານຳແລ້ວນີ້ນະ. ພາມາເຮັດຫຍັງເຮີ້ຍ ມີເຮືອມານຳອີກ. ຮອບນີ້ບໍ່ຊວນ ຄັນມາຫຼາຍຄົນບໍ່ຊວນດອກລາວນະ. ຕໍ່ໄປກໍເພີ່ມແລ້ວ ສະມາຊິກເພີ່ມແລ້ວນີ້ ອີກ 10 ປາຍມື້ ນ້ອງໄພອີກ ປ່ຽນແລ້ວນະເນາະ. ຂ້ອຍໃສ່ໝໍ້ກັບນ້ອງໄພ ຈະໄປຫາກິນທາງບົກ ໄດ້ຕິ? ໄດ້. ແຕ່ຢ່າຈັບໄດ້. ເອົ້າ ຈັບ ຂ້ອຍບໍ່ຖ່າຍຕອນຈັບນະ ໃຜຈະໃຫ້ເຫັນເນາະ. ຈັບນີ້ ໂອ້ ຜິດຮີດ. ບໍ່ຜິດດອກ. ບັດເຈົ້າຈັບເມຍຂ້ອຍຄືໄດ້ຊະ? ໄປນຳຫຼັງຊື່ໆ ບໍ່ໄດ້ຈັບ. ປາດ ໝໍມາຢູ່ຂ້າງນີ້ເບິດ. ຕົວແລກແຫກມານ. ເອົາໃສ່ນີ້ ໃສ່ນີ້ ໃສ່ນີ້. ອ້າວ ມັນລົງນ້ຳເປີ້ນນະ. ເປີ້ນ ເປີ້ນ ຖືກເລີຍ. ໃສ່ ບໍ່ເຊີນີ້ ຄືບໍ່ເຊີນີ້. ປາສະກາງ ຖືກອັນນີ້ເປັນຕາໃສ່ຢູ່. ແຊລມອນນີ້ມາກັບໝໍ້ເລີຍແຫຼະ ແຊລມອນ. ໃສ່ນີ້ ໃສ່ນີ້ ໃສ່ນີ້. ຕົວໃຫຍ່ເລີຍ ປາງາມເລີຍເນາະ. ປາປາກ ປາປາກເປັນ ດັບເລີຍ ເບິດໆເລີຍ. ແລ້ວ ດັບແລ້ວ ດັບແລ້ວ ເບິດເບິດແລ້ວ ຫຍັງກໍເບິດແລ້ວນີ້. ແນວວ່າເຄື່ອງຂອງມັນຢູ່ໄດ້ແຕ່ສອງຄືນ. ຕຸດມືນີ້. ອ້າວ ໝົດເລີຍເນາະ. ຕົວທີສີ່ແລ້ວ. 10 ກວ່າໂຕເລີຍນະ ມີແຕ່ປາງາມ ຕົວຜູ້ຕົວນີ້. ຕົວຜູ້ແຫຼະ ມີອັນຕົວຂາວໆຢູ່ໃນແມ່ນບໍ່? ແມ່ນ. ພາສາລາວເທິງເອີ້ນຫຍັງລະ? ພາສາລາວເທິງເອີ້ນຍອດ ຄັນໄຂ່ນັ້ນຕຣີລະ ແຕ່ພາສາລາວນີ້ເອີ້ນຈັກອີ່ຫຍັງ ບໍ່ຈັກ. ເບິ່ງຖືກນີ້. ໃຊ່. ນີ້ ນີ້ ຕິດກັນເລີຍນະ ສອງສາມໂຕ. ຂ້າງໜ້າ ໂຕທາງໜ້າກໍຖືກ. ບໍ່ຄັກແຕ່ໄຜໝົດແລ້ວ. ແລະ ນອນສາມຄືນແລ້ວບໍ່ໄດ້ ໄຟມັນໄດ້ແຕ່ສອງຄືນ. ໄຟສາຍກໍຢືມຂອງຜູ້ຊາຍເຂົາເດ້. ສ່ວນຫຼາຍປາລອຍເທິງເນາະ ຖືກຢູ່ເທິງປາ. ແມ່ນ. ຫຼຸມສາວຂຶ້ນບໍ່ຖືກ. ປາສອງຢ່າງເລີຍຂຶ້ນວາງໄຂ່. ງາມເລີຍເນາະ. ງາມ ຟັງເດີ. ຢາມລຽບຮ້ອຍແລ້ວນີ້ ໄດ້ປະມານ ໄດ້ 2 ໂລ ໄດ້ 2 ໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ໂຕ 16 17 ເບິ່ງນີ້ນະ ມີແຕ່ໄຊງາມໆນີ້. ສາມໂຕ 20,000 ເດ້ ໄຂ່ຕະຫຼາດເຊໂປນ. ບໍ່? 20,000 ນະໝູ່ເຈົ້ານະ. ກໍຫຼຸບແລ້ວນີ້ ເປັນໂລແລ້ວ ສາມໂຕນີ້ ໃຫຍ່ອີ່ຫຼີ. ຫຼືວ່າໃຫຍ່ໂພດບໍ່? ຫຼືວ່າຊ່ຳກັນນັ້ນແຫຼະເຈົ້ານະ ວ່າສາມໂຕ 20,000 ນະ. ອຶ່ງນຳ. ອຶ່ງກໍໄດ້. ອຶ່ງຈັບມາຕອນລົງມາກິນ. ກໍຄິດວ່າອັນນັ້ນ ເຂດຕະພາດ ເຮັດມືຍາວ ໆ ງາມຄັກອີ່ຫຼີ. ຟັງສຽງອຶ່ງນະ. ພໍດີຫຼັງຈາກອາບນ້ຳແລ້ວກະໄປຍິງເອົາກົບໄດ້ສີ່ໂຕ. ກົບນະເປັນ 10 ແຕ່ວ່າມັນກະໂດດລົງນ້ຳກ່ອນນະ ໄດ້ແຕ່ໂຕຜູ້. ຈັບອຶ່ງກະພໍໄດ້ຢູ່ ແຕ່ວ່າໄຟສາຍເບິດແລ້ວພີ່ນ້ອງເອີຍ. ທີມງານເຮົາໄປການ ບ່າວພາງໄປກັບອ້າຍພູ ສ່ວນພັນແອດໄປຄົນດຽວ ແລະ ນາຍພານຂີ້ເມົານອນເພິ່ນນະ ບໍ່ເດືອນກະນອນ ມີແຕ່ແຕ່ລະຄົນກະກຽມໄປລັດຕອນເຊົ້າພຸ້ນ. ຍາກບ່ອນໄຟສາຍເບິດນີ້ແຫຼະວ່າຊິໄປ. ຕອນນີ້ກະຄືກຽມນອນພັກຜ່ອນ. ຈັກໂມງລະ? 12 ໂມງ 11 ໂມງເຄິ່ງແລ້ວຕອນນີ້ນະ. ນອນເດິກທຸກຄືນພີ່ນ້ອງເອີຍ ຕື່ນເຊົ້າທຸກວັນເລີຍ ແຕ່ລະມື້ກະແບບນີ້ແຫຼະ ເວລາຢູ່ປ່າ. ແຕ່ວ່າມາຮອບນີ້ ອີ່ຫຍັງທີ່ວ່າແບບ ມັນຫຼາຍຢ່າງເລີຍ ອາຫານເຮົານະ ທັງປາທັງອີ່ຫຍັງຄົບເລີຍ. ເຫັນກະບໍ່ທັນໄດ້ກິນ. ມື້ອື່ນບໍ່ຮຽງຊິໄປໝ່ອງໃໝ່ ກັບມາຈຶ່ງຢາມເບັດຢາມມອງມື້ອື່ນ. ແຕ່ວ່າຕອນເຊົ້ານີ້ບໍ່ຮຽງວ່າຊິໄປກ່ອນ ໄປໝ່ອງໃກ້ໆພຸ້ນແຫຼະ. ລອງລຸ້ນກັນວ່າຊິໝານຫຼືບໍ່ໝານ. ຖືວ່າມື້ນີ້ບໍ່ຮຽງກະໃສ່ມອງກັບສາວມອນກະຄຸ້ມຄ່າຢູ່. ມອງດັງໜຶ່ງນະໄດ້ປາ 10 ກວ່າໂຕນະ ຖືວ່າໄດ້ຫຼາຍຢູ່. ເຮົາໃສ່ນັ້ນ ໃສ່ປະປະມານ 2 ຊົ່ວໂມງ ແລ້ວລົງໄປຢາມເລີຍ ກະໄດ້ສ່ຳນັ້ນ. ແຕ່ບ່າວພາງກະໝານເຫັນມື້ນີ້ ມີແຕ່ບ່າວພາງຜູ້ດຽວໄປລັດແລງ ແລ້ວກະໄດ້ເລີຍ ເພາະວ່າແຕ່ລະຄົນກະເມື່ອຍແດ່. ເອົາ ພີ່ນ້ອງເອີຍ ກະບໍ່ຢາກເວົ້າຫຼາຍຢ່າງ. ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂໍຂອບໃຈທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າວ່າຕິດຕາມໃນ EP ສຸດທ້າຍມື້ອື່ນເຊົ້າ ພີ່ນ້ອງເອີຍ. ບາຍ.